ອັນນ່າ ດຽວເດີ ກ່ອນອື່ນຖາມເບິ່ງກ່ອນນະ ເຈົ້າວ່າບໍ່ແມ່ນແທ້ບໍ່ຈັກ ເຂົ້າເຮືອນຜິດບໍ່ຈັກ. ເຈົ້ານັ້ນເປັນແມ່ນ້ອງສາຍພອນບໍ່? ແມ່ນ. ແມ່ນບໍ່? ແມ່ນ. ທີ່ວ່າລູກເຈົ້າຖືກລົດຊົນນັ້ນບໍ່? ແມ່ນ. ໄປມອບໃຫ້ລູກເຈົ້ານັ້ນ ຊ່ອຍຮັກສານັ້ນ 5 ລ້ານກີບ ມື້ເຊົ້ານີ້ນະ. ເຈົ້າມີໂທລະສັບຢູ່ບໍ່? ມີ ແຕ່ໂທບໍ່ໄດ້ ມັນ ເນາະ ເລົາເຂົ້າລາວ ມັນຊິມີເຂົ້າຫຼາຍຢູ່ດອກອັນນີ້ເນາະ. ບໍ່ຫຼາຍ ພໍກິນ. ອັນນີ້ຄອກແບ້ເນາະ. ໂດຍ. ເລົາແລ້ວກໍແບ້ຕໍ່ກັນເລີຍ. ຂໍຢາກລ້ຽງ. ໂອ້ ຂໍນຳພີ່ນ້ອງ ນີ້ເດ້ ພີ່ນ້ອງໃຫ້. ໃຄຢູ່ເນື້ອທີ່ຫຼາຍນີ້ ມັນກິນໄວ້ເນາະ. ເອົາ ພີ່ນ້ອງເນາະ ຍັງບໍ່ທັນໄດ້ຮອດຈອດເຖິງຈຸດໝາຍປາຍທາງ ເພາະວ່າພີ່ນ້ອງເນາະ ທາງໝູ່ຊຽງຈະແວະເຂົ້າມາຢ້ຽມມາຢາມ ແລ້ວກະມາອັບເດດໃຫ້ທາງປ້າລຸງ FC ເຮົາເນາະ ໄດ້ຮັບໄດ້ຊົມນຳກັນ. ເປັນຄອບຄົວຂອງທາງນ້ອງສາຍພອນເນາະ ທາງບັກຫຼ້າເພິ່ນທີ່ຖືກລົດຊົນນີ້ແຫຼະພີ່ນ້ອງເນາະ. ບ້ານຕິດທາງໃຫຍ່ ຖືກລົດຊົນແລ້ວໜີນະພີ່ນ້ອງເນາະ. ຕອນນີ້ກະຢູ່ໂຮງໝໍແຂວງ ໃນລະຫວ່າງແພດເພິ່ນກະປິ່ນປົວຢູ່ເນາະພີ່ນ້ອງເນາະ. ກະເລີຍໂທຖາມທາງອ້າຍເພິ່ນພີ່ນ້ອງເນາະ ຊິເຂົ້າມາແວະມາຢ້ຽມມາຢາມກ່ອນ. ຕອນນີ້ກະເຮົາຢູ່ນີ້ແຫຼະພີ່ນ້ອງເອີຍ ໜ້າບ້ານເຮືອນຊານລາວນີ້ແຫຼະເນາະ. ຢູ່ກັບລູກສອງຄົນພີ່ນ້ອງ ຢູ່ກັບລູກສອງຄົນ. ເຮືອນຊານກໍໜ້າຈະແມ່ນຫຼັງນີ້ແຫຼະພີ່ນ້ອງເນາະ. ໂອ້ ເນາະ ບ້ານລະໂບກາງ ບ້ານລະໂບກາງ ຂຶ້ນກັບເມືອງເຊໂປນ ແຂວງສະຫວັນນະເຂດເນາະພີ່ນ້ອງເນາະ. ເອົາ ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນນະພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າຄືເດີມພີ່ນ້ອງເນາະ. ເອົາກະເນາະ ຫຼາຍຄູ່ຫຼາຍຄົນກະຢາກຈະຮັບຮູ້ ແລ້ວກະຢາກເບິ່ງເລື່ອງລາວທາງຄອບຄົວຂອງທາງນ້ອງສາຍພອນແນ່ນອນນະພີ່ນ້ອງເນາະ. ຊຶ່ງກະເປັນແບບດຽວກັບບ່າວຊຽງທີ່ຢາກຮູ້ຢາກຈັກກັບທາງຄອບຄົວລາວນີ້ແຫຼະພີ່ນ້ອງເອີຍ ເພາະວ່າເຮົາກະຮູ້ຈັກກັບເຂົາເຈົ້າສອງເຖິງສາມມື້ ແລ້ວກະມື້ເຊົ້ານີ້ກະມອບເງິນເປັນປັດໄຈ ເປັນເງິນຈຳນວນ 5 ລ້ານກີບ ສົມທົບໃຫ້ທາງນ້ອງເພິ່ນນັ້ນ ໃຊ້ຄ່າປິ່ນປົວກ່ຽວກັບລົດລົ້ມຫັ້ນແຫຼະພີ່ນ້ອງເນາະ. ກະທາງຜູ້ໃຫຍ່ສອງທ່ານຢູ່ທາງຕ່າງປະເທດເນາະພີ່ນ້ອງເນາະ. ໄປຫັ້ນແຫຼະພີ່ນ້ອງເອີຍ ດຽວໄປຮູ້ຈັກນຳກັນ. ນີ້ເຮືອນລາວກໍຖືວ່າດິນນີ້ ໂອ້ ຄັນວ່າແມ່ນເບິດນີ້ຄັກເດ້ນີ້ພີ່ນ້ອງເນາະ ກວ້າງຂວາງຂະໜາດເລີຍ. ກົບຂຽດກໍຮ້ອງແຕກສວດໆຢູ່ພີ່ນ້ອງເອີຍ. ລ້ຽງກົບລ້ຽງຂຽດບໍ່ຈັກດອກອັນນີ້ເນາະ ລ້ຽງປາບໍ່ຈັກອັນນີ້. ລາວລ້ຽງເປັດລ້ຽງໄກ່ບໍ່ຈັກອັນນີ້ພີ່ນ້ອງເນາະ. ອາຈານທາງນີ້ແຫຼະເນາະ. ໂອ້ຍ ເມື່ອຍພີ່ນ້ອງເອີຍເນາະ ຍັງບໍ່ຮອດຢູ່ ເຊົາເມື່ອຍທີໜຶ່ງ ຍຸກໜຶ່ງແລ້ວ. ຈອດຊື້ຂະໜົມກິນເນາະ. ຈັກແມ່ນບໍ່ແມ່ນແລ້ວ ຈະວ່າມາເຮືອນຜິດບໍ່ຈັກອັນນີ້ບໍ່. ເອົາ ແມ່ນບໍ່ແມ່ນກໍຂໍອະນຸຍາດຖາມກ່ອນເດ້ພີ່ນ້ອງເອີຍເນາະ. ເບິ່ງໜ້າຈະ ໂອ້ຍ ກັດຢູ່ບໍ່ເອື້ອຍ? ກິນໄກ່. ອໍ ກິນໄກ່. ໂດຍ ໂດຍ ເອົາ ສະບາຍດີເອື້ອຍເດີ. ສະບາຍດີ. ໂດຍ ສະບາຍດີ ສະບາຍດີເນາະ. ອັນນ່າ ດຽວເດີ ກ່ອນອື່ນຖາມເບິ່ງກ່ອນນະ ເຈົ້າວ່າບໍ່ແມ່ນແທ້ບໍ່ຈັກ ເຂົ້າເຮືອນຜິດບໍ່ຈັກ. ເຈົ້ານັ້ນເປັນແມ່ນ້ອງສາຍພອນບໍ່? ແມ່ນ. ແມ່ນບໍ່? ແມ່ນ. ທີ່ວ່າລູກເຈົ້າຖືກລົດຊົນນັ້ນບໍ່? ແມ່ນ. ເອົາ ບໍ່ຕ້ອງຕົກໃຈເດີ. ດຽວເດີ ເຮົາຊິ ອັນນີ້ ເຮົາກຳລັງຊິຂຶ້ນໄປເຊໂປນ ແຕ່ວ່າ ດຽວເຮົາຊິເລົ່າເລື່ອງລາວໃຫ້ຟັງເນາະ. ເຈົ້າໄດ້ເບິ່ງໃນໂທລະສັບຢູ່ບໍ່? ໄດ້ຮັບຮູ້ໃນໂທລະສັບຫຍັງຢູ່ບໍ່? ບໍ່ຮູ້ເນາະ. ໂອເຄ ໂອ້ຍ ຂໍອະນຸຍາດໜີບໄມກ່ອນ ອັນ ຄືເຮົາແທ້ອາຈໍນີ້ ເຮັດນີ້ເດ້ນີ້ ແຊະ ເອົາ ບອກເພິ່ນແດ່ ໃຫ້ເພິ່ນນັ່ງລົງແດ່ ເນາະ ໂອເຄ ເອົາ ຂໍນັ່ງນຳນີ້ເດີ ໂດຍ ເອົາ ພີ່ນ້ອງເອີຍ ຜູ້ນັ່ງຫັ້ນກັນນ້ອງ ທາງນ້ອງອັນນັ້ນບໍ່? ແມ່ນແຫຼະ ເຈົ້າຢູ່ນຳກັນລະສາມຄົນບໍ່ຕອນນີ້ນະ? ໂດຍ ເອົາລູກ ເອົາຂະໜົມມາ ເອົາ ມາກິນໂລດເອົາ ຂອບໃຈ ຂອບໃຈ ໂອ້ ຂອບໃຈ ເອົາລູກ ໄດ້ ໂອ້ ໜ້າຕາດີເນາະນີ້ເນາະ ໃຫຍ່ມາຫຼໍ່ເດ້ນີ້ ແກະກິນໂລດ ເອົາ ດຽວເຮົາຊິເລົ່າໃຫ້ຟັງເດີ ເຮົານັ້ນ ອັນ ເບົາຊຽງ ແລ້ວບັດນີ້ເຮົາມີຄອບຄົວໜຶ່ງນະ ຢູ່ບ້ານດົງພຸ້ນ ຢູ່ໄປທາງຕິດກັບຊາຍແດນພຸ້ນ ແລ້ວເຮົາພາເຂົາເຈົ້າໄປຜ່າຕັດຂາ ແລ້ວບັງເອີນໄດ້ໄປພົບເຈີລູກເຈົ້າຢູ່ໃນຫັ້ນ ຢູ່ໂຕະຕຽງຕິດກັນນະ ກໍເລີຍຖາມພົວພັນ ຖາມທີ່ໄປທີ່ມາ ຖາມທີ່ໄປທີ່ມາ ແລ້ວກໍເລີຍຮູ້ຈັກກັນກັບລາວແຫຼະ ອັນນ່າ ປົກກະຕິນີ້ ມື້ນີ້ນັ້ນ ລູກເຈົ້ານະຊິວ່າຊິຂຶ້ນມາມື້ນີ້ ວ່າເງິນນັ້ນບໍ່ມີແລ້ວວ່າຊັ້ນ ເງິນໝົດແລ້ວ ແຕ່ວ່າເຮົາກໍໄດ້ຍິນວ່າທັງຜົວເຈົ້າ ທັງປ້າ ທັງເອື້ອຍເຈົ້ານະວ່າຢືມ ບໍ່ມີເງິນໝ່ອງຢືມແລ້ວວ່າຊັ້ນເນາະ ເຮົາກໍບໍ່ຮູ້ດອກວ່າຢືມໃຜ ຜົວລູກເຮົາ ຢືມເງິນ ໂດຍ ແຕ່ວ່າກະຢືມເນາະ ໂດຍ ຢືມເທົ່າໃດແລ້ວນະເອີຍ? ຢືມໝົດເທົ່າໃດ? ໄດ້ 10 ປາຍລ້ານນະ 10 ປາຍລ້ານ ໂດຍ ແຕ່ວ່າກ່ອນອື່ນນີ້ກະ ອັນແຫຼະເນາະ ອັນນ່າ ເຮົານັ້ນບໍ່ຊຽງ ແລະ ມື້ເຊົ້ານີ້ ລູກເຈົ້າກັບອັນນ່າຜົວເຈົ້າ ແລ້ວກັບປ້ານັ້ນ ວ່າຊິພາມາບ້ານ ແລ້ວບັດນີ້ພໍດີເຮົາກະຖ່າຍຄລິບລົງໄປ ແລ້ວອັນນ່າ ມີທາງແມ່ ແລ້ວກະຜູ້ໃຫຍ່ໃຈດີເພິ່ນຢູ່ຕ່າງປະເທດ ແລ້ວເພິ່ນຝາກເງິນໃຫ້ເຮົານັ້ນ ໄປມອບໃຫ້ລູກເຈົ້ານັ້ນ ຊ່ອຍຮັກສານັ້ນ 5 ລ້ານກີບ ມື້ເຊົ້ານີ້ນະ. ເຈົ້າມີໂທລະສັບຢູ່ບໍ່? ມີແຕ່ໂທບໍ່ໄດ້ ມັນລັອກ. ຄັນວ່າມີແຫຼະ ເບິ່ງໃນຢູທູບ ເບິ່ງໃນຊ່ອງນະ ມັນຊິມີຢູ່ດອກ ອັນນະ ເຮົາມອບເປັນຄລິບ ຢ້ານວ່າເຈົ້າຢາກເບິ່ງລູກເຈົ້າໃນຄລິບນະ. ຊື່ແນວໃດກໍເຈົ້ານະ? ເຮົານີ້ ໂດຍ ຊື່ອາຮູມ. ອາຮູມ. ໂດຍ ເປັນລາວເທິງນີ້ບໍ່ ຫຼືວ່າເປັນຄືລາວແທ້ໆ? ລາວເທິງ. ລາວເທິງນີ້ເນາະ. ໂດຍ ກິນລູກ ກິນ ບໍ່ສຽງດັງນະລູກເດີ ກິນຈະບີ ກິນດີເດີ. ຂອບໃຈເດີ. ເນາະ ກະນັ້ນແຫຼະ ເປັນທາງຜ່ານຕິດນີ້ເລີຍພີ່ນ້ອງເອີຍ ກໍໄດ້ແວະເຂົ້າມາໂທຫາລຸງເຈົ້າແລ້ວກິນອີກ ລຸງກັບປ້າ ອັນ ແມ່ນບໍ່? ໂດຍ ເປັນຈັ່ງໃດເອີຍ ເມື່ອຍບໍ່? ຄິດຮອດລູກ. ຄິດຮອດລູກ. ຢ້ານລູກບໍ່ໄຄ. ຕອນນີ້ນັ້ນ ຕາມມື້ເຊົ້ານີ້ນັ້ນ ລູກເຈົ້ານັ້ນ ລຸກນະ ຍັງບໍ່ໄດ້ປະພໍປານໃດ ເພາະວ່າສະໝອງເດ້ ສະໝອງກະທົບກະເທືອນຫຼາຍ ແລ້ວກັບຕານີ້ກໍມືນໄດ້ໜ້ອຍໜຶ່ງ ແຕ່ວ່າບໍ່ໄດ້ບອດດອກ ເພາະວ່າມັນຊ້ຳແຮງເດ້. ທາງແພດໝໍເພິ່ນກຳລັງໃສ່ຢາບຳລຸງກ່ຽວກັບສະໝອງຢູ່ ກຳລັງເລີ່ມອາການເລີ່ມດີ ອາດຈະຢູ່ອີກຫຼາຍມື້ເຕີບຢູ່ດອກບັດນີ້ ເພາະວ່າມື້ເຊົ້ານີ້ເຮົາກໍມອບເງິນໃຫ້ລາວແລ້ວ ໃຫ້ຢູ່ຕໍ່ເດ້. ແຕ່ວ່າເບິດເງິນຈຳນວນແລ້ວ ທາງນັ້ນກໍເຮົາກໍບໍ່ຮູ້ຄືກັນວ່າຊິຈັ່ງໃດຫັ້ນນະ. ອັນນີ້ນັ້ນເຮືອນຊານຫຼັງຊຸມເຈົ້າແຍກມາຢູ່ນີ້ເລີຍບໍ່ນີ້ນະ? ໂດຍ. ຢູ່ນຳກັນຈັກຄົນ? ຫ້າຄົນ. ຫ້າຄົນບໍ່? ລູກສາມ. ແມ່ນຫຍັງ ລູກ ອັນ ລູກຜູ້ຍິງຜູ້ຊາຍເບິດເລີຍບໍ່ນີ້? ມີແຕ່ຜູ້ຊາຍ. ປ້າ ບັກເຖິກເບິດເລີຍນີ້ເນາະ. ບໍ່ ເຮົາຍ້າຍມາແຕ່ປູ່ຍ່າພຸ້ນ. ມາຢູ່ເຮືອນເຮົາເອງ. ເຮັດ ດິນດອນໄດ້ສະຂອງຊຸມເຈົ້າເບິດເລີຍບໍ່ນີ້ນະ? ບໍ່ແມ່ນ ພຸ້ນ. ຮອດໃສ? ຮອດທາງນ້ຳມາພີ້ ດິນເຮົາ. ປູຫຍ້າ ຈາກໝ່ອງກອງນ້ຳມານີ້ ແຕ່ວ່າປຸກເຮືອນຊານນີ້ຄືດິນຂອງຊຸມເຈົ້າເນາະ ແມ່ນບໍ່? ປູຫຍ້າໃຫ້ ປູຫຍ້າໃຫ້. ໂດຍ. ອໍ ເຈົ້ານະມາຢູ່ນຳຜົວນີ້ເນາະ. ໂດຍ. ມາຢູ່ນຳຜົວແລ້ວມາສ້າງອາຊີບຄອບຄົວ ຫາຢູ່ຫາກິນຢູ່ນີ້ເນາະ. ໂດຍ. ໝ່ອງໃດອັນເກີດອຸບັດຕິເຫດນະ ຕຳຢູ່ໃສລູກເຈົ້ານະ? ຫຼັງລົດ. ຮະ? ອັນນ້ອງນີ້ ໝ່ອງເຮົາ ໝ່ອງລົດເຮົາຈອດນີ້ບໍ່? ນີ້ ຊື່ນ້ອງຊີນີ້ ຊື່ຫົວນີ້ ນີ້ ຫົວນີ້ໂລດ. ແບບວ່າແບບໃດ ລາວແລ່ນຂຶ້ນໄປບໍ່? ລາວແລ່ນພຸ້ນ ລາວມາແຕ່ພຸ້ນ. ອັນຄູ່ກໍລະນີນັ້ນຊິຂຶ້ນລົດອັນໄປເຊໂປນພຸ້ນ. ໂດຍ. ອໍ ຕຳແລ້ວເພິ່ນກໍຂຶ້ນໄປພຸ້ນເລີຍເນາະ. ໂດຍ. ຈັບບໍ່ໄດ້ເລີຍບໍ່? ຍັງບໍ່ຮູ້. ຄັນວ່າຮູ້ຈັກປ້າຍລົດ ທະບຽນລົດຫຍັງ ຍັງວ່າພໍໄດ້ອັນນີ້ເນາະ. ໂດຍ. ບໍ່ໄດ້ພົວພັນຫາ ຫຼືວ່າຕິດຕໍ່ຫາແຫຼະພີ່ນ້ອງ ເນາະ. ກໍຖືວ່າເຮືອນຊານລານແປ້ນກໍຫຼັງໃຫຍ່ເນາະ ສົມບູນໂອເຄຢູ່ເນາະ. ໄມ້ເຈົ້າບໍ່ຊານນີ້ລະລາຍນີ້? ໄມ້. ຮະ? ໄມ້ເອົາ. ຊິເຮັດເຮືອນໃໝ່ອີກບໍ່ນີ້ນະ? ບໍ່ ເຮັດເຮືອນນີ້. ເອົ້າ ເຮືອນນີ້ເປັນຫຍັງຄືວ່າຍັງດີຢູ່ ນະ? ເຈົ້າຊິຕໍ່ອອກໄປອີກຊັ້ນບໍ່? ບໍ່ແມ່ນ ໃສ່ນີ້ມັນ ຜ້າກະຈາດ ມັນຢາກອັນນັ້ນແລ້ວ ມັນຈະຕົກແລ້ວ. ອໍ ຜ້າກະຈາດ. ໂດຍ ຜ້າກະຈາດພີ່ນ້ອງເອີຍເນາະ ມັນຈະຕົກໝົດແລ້ວ. ກະຈາດຫຼຸດ. ໂອ້ ເຮືອນເຈົ້ານີ້ກໍໂອເຄເນາະ ມີສັດລ້ຽງຫຍັງແດ່ນີ້? ດຽວເບິ່ງນີ້ ຄືລ້ຽງຫຼາຍຢ່າງຫຼາຍແນວແທ້. ໄກ່ ມີລ້ຽງໄກ່ ເປັດ ແລ້ວກະເປັດ. ໂດຍ. ລ້ຽງແບ້ນຳບໍ່? ແບ້. ແບ້ໃຜ? ແບ້ເຈົ້າບໍ່? ແບ້ເຮົາຂາຍໝົດ ຂາຍຜົວລູກເຮົາແດ່. ໂອ້ ຂາຍຈັກໂຕແບ້? ຫ້າໂຕ. ຂາຍແບ້ຫ້າໂຕ. ໂດຍ. ຂາຍຜົວລູກຫັ້ນໃດ? ໂດຍ. ຕອນນີ້ແບ້ໄດ້ເຫຼືອຈັກໂຕນະ? ຍັງເຫຼືອແຕ່ລູກ ລູກນ້ອຍ ໆ. ເຫຼືອຈັກໂຕ? ສອງບໍ່ ຄືສາມ? ໂຕຜູ້ຍັງໂຕໜຶ່ງນ້ອຍ. ມັນຍັງບໍ່ປະນົມ ເຮົາຂາຍປະແມ່ມັນແລ້ວ. ໂອ້ ແຕ່ວ່າຂາຍໄປນັ້ນຫ້າໂຕແລ້ວເນາະ. ໂດຍ. ເຫຼືອແຕ່ລູກສາມໂຕ. ໂອ້ ເຮືອນລາວກໍ ໂອ້ ຄົງຊິມີເຂົ້າຫຼາຍເດ້ ມີເລົ້າເຂົ້ານຳອັນນີ້ເນາະ. ບໍ່ຫຼາຍ. ຫຼາຍບໍ່? ກໍຖືວ່າອັນນັ້ນຢູ່ເດ້ຊະນີ້ພີ່ນ້ອງເນາະ. ຍ່າງຂຶ້ນໄປນີ້ເນາະ ແລ່ນ ແບບວ່າແລ່ນຂ້າມບໍ່ເບື້ອງລົດນະເນາະ ອັນນີ້ວ່າຖືວ່າແບບໃດເນາະ? ວິດແລ້ວເພິ່ນຂ້າມ ສອງ ວິດແລ້ວເພິ່ນຂ້າມທາງ. ເຂົາຍ່າງຊື່ແຄມເລີຍ. ແຕ່ຕອນຕຳນັ້ນເຈົ້າກໍຢູ່ນຳກັນບໍ່? ເຈົ້າກໍເຫັນຢູ່ບໍ່ຕອນລົດຕຳລູກເຈົ້າ? ບໍ່ເຫັນ. ເຈົ້າໄປໃສນະ? ເຮົາກໍໄປຍ່າງ ຢາກໄປເອົາລູກເຮົານີ້. ຢາກໄປເອົາຜູ້ນີ້ນຳ. ໂອ້ ວ່າຊິໄປເອົາລູກຜູ້ນີ້ ແລ້ວກໍມາລົດຕຳ ແລ້ວກໍບໍ່ໄດ້ນັ້ນຊ້ຳບາດນີ້. ເອົາ ປອດໄພແລ້ວ ຈັກໜ້ອຍກໍດຽວລາວກໍລຸກໄດ້ຍ່າງໄດ້ດອກເນາະ. ໂທຫາຢູ່ບໍ່? ໂທຫາ ໂທຫາ ໃຫ້ພີ່ນ້ອງໂທຫາ. ບໍ່ມີໂທລະສັບ. ນັ້ນເຈົ້າລະບໍ່ມີໂທລະສັບໂທເນາະ. ໂດຍ. ຢາກໂທລະໄປຫາພີ່ນ້ອງ ໃຫ້ພີ່ນ້ອງໂທໃຫ້. ມີແຕ່ລູກຊາຍເນາະ. ໂດຍ. ໂທ້ ກິນ ກິນ ແບ່ງກັນເນາະ. ເອົາ ສົງໄສຕ້ອງຊິຢາກຫຼາຍເນາະ ຊິແຫ້ງພີ່ນ້ອງ ຂະໜົມກໍວ່າແລ້ວມັນນິ້ມເນາະ. ມີນ້ອງຊາຍລ້ຽງປານຳນີ້ເນາະ ແມ່ນບໍ່? ບໍ່ໄດ້ລ້ຽງແຕ່ລະປີ. ມີແຕ່ນ້ອງຊາຍຊື່ໆບໍ່? ໂດຍ. ບ້ານລະໂບກາງເນາະ. ໂດຍ. ບ້ານລະໂບກາງພີ່ນ້ອງ. ຄັນຊິວ່າກໍຫຍັບຂຶ້ນໄປນີ້ຮອດໝ່ອງອັນນີ້ກໍສະລິບເປີບໍ່? ໝ່ອງໂຮງງານມິມິກເນາະ. ໂດຍ. ຂຶ້ນໄປນີ້ບໍ່ໃກ້ປານໃດພີ່ນ້ອງ. ສວນຜັກສວນຫຍ້າບໍ່ ຂອງເຈົ້າບໍ່ເລີຍບໍ່ ນັ້ນກະຄອກຫຍັງອັນນັ້ນນະ? ຄອກໝູ. ຄອກໝູ. ໂດຍ. ປ້າເນາະ ເຮືອນເພິ່ນລ້ຽງຫຼາຍຢ່າງນີ້ໂດນີ້ ພາເລາະເບິ່ງໄດ້ບໍ່ຈັກໜ້ອຍເນາະ? ໄປຍ່າງເລາະ ໃຫ້ລູກເຈົ້າກິນຢູ່ນີ້ກ່ອນກໍໄດ້ຢູ່ດອກ. ກິນຂະໜົມຢູ່ນີ້ກ່ອນກໍໄດ້. ໄປ ດຽວຍ່າງ ບອກເພິ່ນຍ່າງມານີ້ກ່ອນ. ນະ ຊື່ແນວໃດກໍເຈົ້ານະ ລືມຖາມເລີຍ. ອາຫູມ. ອາຫູມເນາະ. ໂດຍ. ນີ້ເນາະ ເລົ້າເຂົ້າລາວ ມັນຊິມີເຂົ້າຫຼາຍຢູ່ດອກອັນນີ້ເນາະ. ວ່າຫຼາຍພໍກິນ. ນີ້ຄອກແບ້ເນາະ. ໂດຍ. ເລົ້າແລ້ວກໍແບ້ຕໍ່ກັນເລີຍ. ອັນນີ້ໝູອັນນີ້ເນາະ. ໂດຍ. ຈັກໂຕລ້ຽງເອື້ອຍ? ສອງ. ສອງໂຕ. ໝູບ້ານບໍ່ ຄືໝູພັນ? ໝູບ້ານ ພີ່ນ້ອງ ໝູບ້ານເຮົານີ້ບໍ່? ຂໍຢາກລ້ຽງ. ໂອ້ ຂໍນຳພີ່ນ້ອງ ນີ້ເດ້ ພີ່ນ້ອງໃຫ້. ໃຄຢູ່ເນື້ອທີ່ຫຼາຍນີ້ມັນກິນໄວ້ເນາະ. ລ້ຽງໝູນັ້ນ ໂອ້ ໃຫຍ່ໄວເດ້ ລ້ຽງແບບຊີ້ນີ້ເນາະ ທຳມະຊາດເດ້ ລ້ຽງແບບນີ້. ໂດຍ. ນະ ມັນມີຮາງອັນນີ້ນຳພີ່ນ້ອງ ຮາງຕີນລົດເລີຍພີ່ນ້ອງເນາະ. ເວລາຮຳເຈົ້າກໍເທໃສ່ນີ້ບໍ່? ໂດຍ. ແລ້ວຢູ່ພຸ້ນກໍໃຫ້ມັນຫາກິນແບບຫຼຸດກິນທຳມະຊາດເລີຍເນາະ. ໂດຍ. ໂອ້ ຄັກໆ ພີ່ນ້ອງ. ນີ້ແຫຼະນີ້ ຂີ່ມາແຕ່ທາງກໍເຫັນເດີ ເຮືອນລາວພີ່ນ້ອງ ຫຼັງນີ້ລະ. ນັກຜາກະຈາດເນາະ ເຮືອນເຈົ້າກໍເນາະ. ໂດຍ. ຜາແອ້ມ ມັນຕົກໝົດແລ້ວ. ຜາແອ້ມ ເປັນນ້ຳເປັນຫຍັງເດ້ ເຈົ້າໃຊ້ຢູ່ໃສອັນນີ້ນະ ນ້ຳ? ພຸ້ນ ຢູ່ພຸ້ນ. ຕໍ່ຈາກເຮືອນຄົນອື່ນບໍ່? ບໍ່ ເຈາະເອງ. ນ້ຳເຈົ້າເຈາະເອງຊັ້ນບໍ່? ເອີ. ໄປ ຍ່າງໄປກ່ອນກໍໄດ້. ຫ້ອງນ້ຳບໍ່ມີແລ້ວ ໝ່ອງອາບນ້ຳບໍ່ນີ້ ກະຖັງນີ້ນະ? ໂດຍ. ໂອ້ ໂອ້ ນອນ ລ້ຽງເປັດລ້ຽງໄກ່ເດ້ພີ່ນ້ອງເອີຍ ເຮືອນລາວ. ແລ້ວກະອັນນີ້ຊິເປັນຊານເນາະ ຊານ ເຮືອນເກົ້າເສົາ ເປັນເຮືອນໄມ້ພີ່ນ້ອງເອີຍ. ໃຊ່ໆ ໃຊ່ໆ. ກໍຊິມີເຮືອນຄົວ ມີອັນນີ້ນຳແດ່ແຫຼະ. ລ້ຽງເປັດລ້ຽງໄກ່ກໍຢາກເປື້ອນນີ້ແຫຼະພີ່ນ້ອງເອີຍເນາະ. ເຈົ້ານັ້ນກໍເປັນຄົນບ້ານນີ້ເລີຍຊັ້ນບໍ່? ຄົນບ້ານ ບ້ານນາຫຼວງເຮົາ. ອໍ ເປັນຄົນບ້ານອື່ນນຳມາເອົາຢູ່ນີ້ບໍ່? ພຸ້ນ ບ້ານນາຫຼວງ. ບ້ານອາດອນ. ບ້ານນາຫຼວງ. ຂຶ້ນໄປນີ້ບໍ່? ໂດຍ. ແວ່ທາງບໍລິສັດຈີນພຸ້ນ. ອໍ ແລ້ວມາເອົາຜົວຢູ່ນີ້ເນາະ. ໂດຍ. ເນາະ ເອົາ ກິນລະແບ່ງກັນເດີ. ໄດ້ຫຍັງໄດ້ກິນເຂົ້າແດງເອື້ອຍ? ເຮັດຫຍັງກິນ? ຕົ້ມໝີ່. ຕົ້ມໝີ່ ຖົງໜຶ່ງ. ແຕ່ເອື້ອຍ ແຕ່ອ້າຍເຂົ້າໂຮງໝໍກິນແຕ່ຕົ້ມໝີ່ນ້ອງ. ເອົ້າ ບໍ່ຊ່າງວ່າແທ້ ມັນຊິບໍ່ມີເຫື່ອມີແຮງບໍ່? ຈັກ. ບໍ່ມີຄົນໄປຫາກັບເຂົ້າກັບນ້ຳບໍ່? ບໍ່. ກິນແຕ່ຕົ້ມໝີ່. ເນາະ ຈ້າ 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 ຈ້ານະ ຈ້ານະ. ກໍຖືວ່າເປັນຄອບຄົວທີ່ນັ້ນຢູ່ເນາະ ມີລົດໄຖກໍເປັນຂອງຕົວເອງຢູ່ເນາະ. ໂດຍ. ຂອງເຈົ້າເລີຍບໍ່ລົດໄຖ? ປູ່ຍ່າໃຫ້. ປູ່ຍ່າຊື້ໃໝ່ລະ ປູ່ຍ່າໃຫ້. ອໍ ລົດອັນໄຖເດີນຕາມໄດ໋. ໂດຍ. ໂອ້ ປູ່ຍ່າກໍຄືດີແທ້ເນາະ. ໂດຍ. ບາງຄົນເພິ່ນຂາຍເດ້ ເພິ່ນບໍ່ໄດ້ໃຫ້ເດ້ ຂາຍໃຊ້ເລີຍເດ້. ເອົາ ດີແລ້ວ ດີແລ້ວເນາະ ມາຮູ້ຈັກນຳກັນ ກໍຄັນວ່ານັ້ນກໍຕິດຕາມເບິ່ງໃນຊ່ອງນີ້ແຫຼະ ເຮົາຖ່າຍລົງນີ້ແຫຼະ ເຮົາ ໂດຍ ອັນນ່າ ບ່າວຊຽງ ເນາະ ເຮົາຖ່າຍລົງໄປນີ້ກໍຜົວເຈົ້າກໍເບິ່ງຢູ່ພຸ້ນກໍເຫັນຢູ່ແລ້ວນີ້. ໂດຍ. ຝົນຕົກແຮງບໍ່ເອື້ອຍ? ຫາກະເຊົານີ້ບໍ່? ແຮງຄືກັນ. ເພາະວ່າເດີນທາງມານີ້ຮູ້ສຶກວ່າຝົນຕົກຕະຫຼອດທາງເລີຍ. ຊື່ແນວໃດກໍ? ຊື່ແນວໃດ? ນອນຕາ. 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 ນຸນ. ນອນຕາ. ນຸນ. ໂດຍ. ອານຸນເນາະ. ຜູ້ນີ້ເດ້ຊະ? ຊີວາ. ຊີວາ. ຜູ້ນັ້ນນະ ພາພອນ ນຸນຕາ ຊີວາ. ໂດຍ. ເນາະ ເອົາ ກະຖືວ່າມີຄອບຄົວເພິ່ນກະໂອເຄຢູ່ຊະພີ່ນ້ອງເນາະ. ມີທີ່ດິນກະເປັນຂອງຕົວເອງ ປູກເຮືອນຊານລານແປ້ນ ແຕ່ວ່າໜຶ່ງມານີ້ ສິ່ງທີ່ເຮົາເຫັນພູມໃຈກໍຄື ແບ້ກໍລ້ຽງເນາະ ໄກ່ກໍລ້ຽງ ເປັດກໍລ້ຽງ ໝູກໍລ້ຽງພີ່ນ້ອງ ແລ້ວກໍຍັງມີເຂົ້າກິນ ຖືວ່າເປັນຄອບຄົວທີ່ຂະຫຍັນ ແລ້ວກໍປະຄັບປະຄອງດີເດ້ນີ້ພີ່ນ້ອງເນາະ ຖືວ່າມີອາຊີບໄດ້ຂະໜາດນີ້ນີ້. ເນາະ ເອົາ ໂອເຄເດີສາວເອີຍເດີ. ໂດຍ. ເອົາເບິ່ງກ່ອນ ຊິເອົາເງິນໄວ້ໃຫ້ຊື້ ບໍ່ໄດ້ອັນນີ້ພີ່ນ້ອງ ເພິ່ນກໍ ເອົາ ຊື້ຫຍັງກໍແລ້ວແຕ່ເຈົ້າເດີ ເອົາໃຫ້ສູ່ ໂດຍ ໃຫ້ລູກເຈົ້າຫັ້ນແຫຼະກິນເດີ. ໂດຍ. ແລະເບິ່ງລູກເຕົ້າມັນເດັກນ້ອຍ ມັນກຳລັງດື້ກຳລັງມຶນເນາະ ອອກຖະໜົນຫົນທາງ ເຮືອນເຮົາບັດໃກ້ທາງໃຫຍ່ແດ່ເນາະ. ໂດຍ. ໄປໃສມາໃສກໍເບິ່ງບອກໃຫ້ລູກເຕົ້າເນາະ ເປັນຫຍັງມາມັນກໍຄືເວົ້າແລ້ວມັນຍາກເນາະ. ໂດຍ. ເອົາ ດຽວບໍ່ຊຽງເອົາເງິນໃຫ້ລາວກ່ອນພີ່ນ້ອງເອີຍ ເອົາເອີຍ ເອົາ. ຂອບໃຈ. ໂດຍ ເອົາໄວ້ຊື້ໃຫ້ບັກຫຼ້ານີ້ເດີ ກິນຂະໜົມ ຊື້ຢູ່ຊື້ກິນ. ເອົາ ສະບາຍດີເນາະ ເຮົາຊິເດີນທາງໄປວຽກຕໍ່ອີກກ່ອນບາດນີ້. ລາວຊິລົງໄປວຽກກ່ອນ ໄດ້ແວະເຂົ້າມານີ້ກ່ອນພີ່ນ້ອງເອີຍ ແລ້ວມາຮູ້ຈັກນຳກັນເນາະ. ເອົາ ຂໍໄມແດ່ບາດນີ້. ເອົາ ໂອເຄເດີ ບາຍບາຍເດີ. ບາຍບາຍ. ອີ່ມແລ້ວບາດນີ້ເນາະ. ບາຍບາຍ. ແບ່ງກັນກັບອ້າຍເນາະ. ເອົາ ໄປ ບາດນີ້ພີ່ນ້ອງເອີຍ ຖືວ່າເຮົາຮັບຮູ້ນຳກັນເບື້ອງຕົ້ນ ແລ້ວກໍຄອບຄົວລາວນີ້ກໍອັນນີ້ຢູ່ພີ່ນ້ອງເອີຍເນາະ ທີ່ດິນທີ່ທາງ ປູ່ຍ່າແບ່ງໃຫ້ ແລ້ວມາຢູ່ນີ້ ລ້ຽງເປັດລ້ຽງໄກ່ເນາະ ແຕ່ວ່າດິນມັນຢາກເປັນໂສກເປັນເຫວພີ່ນ້ອງ ກໍຢາກອັນນີ້ແດ່ຈັກໜ້ອຍ ຖົມເນາະ ມັນຈະງາມ ຖົມຂຶ້ນຈັກໜ້ອຍ ເນາະ. ບ້ານລະໂບກາງ ເປັນກັບເມືອງເຊໂປນເຮົາ ແຂວງສະຫວັນນະເຂດ. ປ້າ ກົບຂຽດຮ້ອງແຕກຊວດໆຢູ່. ນະ ອັນນີ້ອັບເດດບ້ານເຮືອນຊານລ້ານຊ່ອງລາວນີ້ພີ່ນ້ອງເນາະ. ແລ້ວກະນີ້ແຫຼະເນາະ ໄປຊະເນາະພີ່ນ້ອງເອີຍ ມີແຕ່ວ່າຊິໄດ້ຂໍຕົວເດີນທາງໄປຕໍ່ອີກກ່ອນບັດນີ້ພີ່ນ້ອງເນາະ. ດຽວພົບເຈີກັນທາງນ້ອງພະລັກນ້ອຍເຮົາເດີພີ່ນ້ອງເດີເນາະ. ຈັກເດີນທາງມາແລ້ວບໍ່ ຫຼືວ່າແນວໃດເນາະ ໄປຢ້ຽມໄປຢາມທາງແມ່ຕູ້ເນາະ ແມ່ຕູ້ບໍ່ສະບາຍ. ຕິດຕາມເບິ່ງນຳກັນເນາະພີ່ນ້ອງເນາະ. ເອົາ ລາພີ່ລານ້ອງໄປກ່ອນເນາະ ຮູ້ຈັກນຳກັນເບື້ອງຕົ້ນ ແລ້ວກະຈັ່ງວ່າຈັ່ງຄຸຍນຳກັນອີກ ມີຫຍັງເພີ່ມເຕີມເນາະພີ່ນ້ອງເນາະ. ເຄສຂອງທາງນ້ອງສາຍຟ້າ ທີ່ຖືກລົດຊົນນີ້ແຫຼະພີ່ນ້ອງ ຂ້າມໄປນີ້ແຫຼະພີ່ນ້ອງເອີຍເນາະ. ໄປເນາະ ບາຍບາຍເດີພີ່ນ້ອງເດີເນາະ ເບິດສູ່ຄູ່ສູ່ຄົນ ສະບາຍດີ.